ໄດ້ອະທິບາຍໄປຫຼາຍໆຄລິບແລ້ວເນາະ ກ່ຽວກັບວິທີຫາເງິນ ແລ້ວກໍໃນຈຸດເລີ່ມຕົ້ນເນາະ. ສຳລັບຄລິບນີ້ເນາະ ກໍຈະເປັນແນວທາງເນາະ ທີ່ວ່າຢາກຈະແຊໃຫ້ກັນກັບມືໃໝ່ເນາະ ໃນການຫາເງິນໃນທາງຄຣິບໂຕເນາະ. ຫຼາຍໆຄົນກໍມີທັງແນວຄິດທີ່ດີຕໍ່ ແລ້ວກໍແນວຄິດທີ່ລົບຕໍ່ເນາະ. ຖາມວ່າໃນແນວທາງຄຣິບໂຕເນີ້ຍ ມັນຫາເງິນງ່າຍບໍ່ເນາະ? ເພາະວ່າເປັນຄຳຖາມທີ່ຫຼາຍໆຄົນຖາມເລີຍເນາະ ແລ້ວກໍບາງຄົນກໍເວົ້າວ່າ ຄັນຖ້າຫາເງິນງ່າຍນະ ຄືຜູ້ນັ້ນຜູ້ນີ້ຫາເງິນນະ ກໍຕ້ອງໄດ້ຄືກັນແລ້ວເນາະ. ສ່ວນຫຼາຍກໍມີແຕ່ວ່າ ຄັນເວົ້າງ່າຍໆ ຫຍັງ ທີ່ແບບວ່າຄ່າຄອມມິດຊັນອີ່ຫຍັງປະມານນີ້ແຫຼະເນາະ. ຂ້ອຍຢາກຈະບອກເລີຍເນາະ ໃນນາມທີ່ວ່າຂ້ອຍເນາະ ສຶກສາແລ້ວກໍແບບເຈາະເລິກເນາະ ໃນທາງນີ້ ບໍ່ວ່າໃນທາງໃດກໍຄືກັນເນາະ ຂ້ອຍກໍຮຽນຮູ້ກ່ຽວກັບຕະຫຼາດ ກ່ຽວກັບເສດຖະກິດຢູ່ເນາະ. ໃນຊ່ອງທາງໃດກໍຕາມເນາະ ທຸກຢ່າງມັນມີຄ່າຄອມມິດຊັນກັນເບິດຢູ່ແລ້ວເນາະ ເວັ້ນເສຍແຕ່ວ່າມັນຈະໃຫ້ຜົນຮັບແບບໃດຊື່ໆ. ກໍຄືຫຍັງເນາະ ຄືຕົວຢ່າງວ່າ ຄືຫຼາຍໆກຸ່ມຄົນເນາະ ຄິດວ່າ ໂອ້ ຫາເງິນທາງນີ້ນີ້ ຜູ້ທີ່ໄດ້ນີ້ມີແຕ່ກິນຄ່າຄອມມິດຊັນ ໂຄສະນາໂອ້ອວດເນາະ. ຄືຕ້ອງເຂົ້າໃຈກໍໄດ້ເນາະ ຄືຂ້ອຍນະ ຂ້ອຍສຶກສາກ່ອນທີ່ວ່າຂ້ອຍຈະຮູ້ເລິກລາຍລະອຽດນະ ຂ້ອຍກໍສຶກສາກັບກຸ່ມທີ່ເຂົາເຈົ້າຮັບສອນເນາະ ແລ້ວຂ້ອຍກໍສຶກສາເລື່ອງໂມເດວຂອງການໄດ້ຮັບຄ່າຄອມມິດຊັນນີ້ແຫຼະເນາະ. ຄືຕົວຢ່າງວ່າ ຄືຂ້ອຍເນາະ ຂ້ອຍເຂົ້າໄປສຶກສາ ຫຼືວ່າເຂົ້າໄປຫາເງິນຫັ້ນນະ ຖ້າຂ້ອຍຫາເງິນບໍ່ໄດ້ນະ ເຂົາເຈົ້າກໍບໍ່ໄດ້ໃດເນາະ ເຂົາເຈົ້າກໍບໍ່ໄດ້. ລະບົບມັນມີການຈຳກັດ ກໍຄືຫຍັງ ຖ້າວ່າ ຄັນເວົ້າແຈ້ງໆເນາະ ກໍຄືຖ້າວ່າເຮົາສອນທີມງານໄດ້ ເຮົາຈຶ່ງຈະໄດ້ຮັບລາຍຮັບສ່ຳນີ້ ຖ້າວ່າສອນທີມງານບໍ່ໄດ້ ກໍຄືຈະບໍ່ໄດ້ເນາະ. ລອງໄປອ່ານລາຍລະອຽດໃນໜ້າຕ່າງເວັບ ໃນແຕ່ລະໜ້າຕ່າງແພລດຟອມໄດ້ເນາະ ມັນຈະມີຢູ່ ຂ້ອຍບໍ່ແນ່ໃຈວ່າ Forex ຈະມີບໍ່ເນາະ ແຕ່ວ່າໃນທຸກແພລດຟອມເນາະ ທີ່ວ່າເປັນ binary ເນາະ ກໍຈະມີຢູ່ເນາະ ກໍຈະມີລາຍລະອຽດຢູ່ເນາະ ກ່ຽວກັບຂໍ້ມູນຕ່າງໆເນາະ ເພາະວ່າທຸກຢ່າງນະ ມັນກໍມີຢູ່ແລ້ວເນາະ. ຄັນຫາກວ່າເຮົາບໍ່ມີ IB ເນາະ ຫຼືວ່າບໍ່ມີທີ່ປຶກສາໃຫ້ນະ ເຮົາຈະເຮັດຫຍັງເປັນລະ? ຖ້າເຮົາຢາກສຶກສາ ເຮົາຈະສຶກສາເອງ ເຮົາຮູ້ຊະບໍ່ ແມ່ນບໍ່ລະ? ເຂົາກ່ອນຈະມາເປັນ IB ກ່ອນທີ່ຈະມາປຶກສາເຮົາ ໃຫ້ເຮົາໄດ້ ກໍຄືເຂົາມີຄວາມຮູ້ແລ້ວຊີ້ນະ. ອັນນີ້ຄືໃນມຸມມອງຂອງຂ້ອຍໄດ໋. ແຕ່ຖາມວ່າຂ້ອຍເຖິງຂັ້ນ IB ບໍ່ເນາະ? ຕອນນີ້ຂ້ອຍກໍບໍ່ໄດ້ເຖິງຂັ້ນ IB ຂ້ອຍກໍບໍ່ໄດ້ເປັນ IB ເນາະ ແຕ່ວ່າໃນຊ່ອງນີ້ຂ້ອຍກໍເຮັດຂຶ້ນມາເພື່ອເຜີຍແຜ່ຄວາມຮູ້ເນາະ ຫຼືວ່າສ້າງຖານຜູ້ຕິດຕາມໃຫ້ກັບຕົວເອງເສີຍໆເນາະ ກໍຝາກແດ່ເນາະ ເພາະວ່າໃນຊ່ອງເກົ່ານັ້ນປິວໄປລະເນາະ. ກໍມີແນວທາງຢາກເຮັດຫຼາຍໆຢ່າງເນາະ ຈຶ່ງວ່າເອົາຄວາມຮູ້ທີ່ມີນີ້ມາເຜີຍແຜ່ເນາະ ເພື່ອວ່າສ້າງຖານຜູ້ຕິດຕາມເນາະ ຫຼືວ່າສ້າງເຄຣດິດໃຫ້ກັນກັບຕົວເອງກໍວ່າໄດ້ເນາະ. ແລ້ວມືໃໝ່ເນາະ ຖ້າຢາກຈະສຶກສາເນາະ ໃນນາມທີ່ວ່າຂ້ອຍມີປະສົບການຜ່ານຫຼາຍໆຢ່າງມາເນາະ ຄັນເວົ້າງ່າຍໆ ກໍເປັນໝູທົດລອງໃນຕະຫຼາດມາກ່ອນແລ້ວເນາະ ຢາກຈະແນະນຳກໍຄືໃນທາງຄຣິບໂຕເນີ້ຍ ມັນຫາເງິນງ່າຍກໍແມ່ນ ແຕ່ຢາກຈະໃຫ້ຄຸມຕົວເອງໃຫ້ມັນໄດ້ເນາະ. ຕະຫຼາດນີ້ນະ ເປັນສິ່ງທີ່ລໍ້ຕາລໍ້ໃຈທີ່ສຸດເລີຍເນາະ ເພາະຫຍັງເນາະ ມັນອອກແບບມາສະຫຼາດໜ້ອຍໜຶ່ງເນາະ ສຳລັບໃນສ່ວນຂອງຕະຫຼາດເນາະ ອອກແບບມາເປັນແພລດຟອມໃຫ້ເຮົາເຂົ້າໄປຫາເງິນ ແຕ່ວ່າທຸກຢ່າງນະ ມັນຂຶ້ນກັບເຮົາ ທັງຜູ້ຊື້ກັບຜູ້ຂາຍ. ເພາະຫຍັງ ເຮົາລົງທຶນໃນລາຄາເນາະ ເຮົາລົງທຶນໃນລາຄາເນາະ ຖ້າວ່າເຮົາລົງທຶນໃນຖືກຈຸດເນາະ ຕະຫຼາດນະ ບໍ່ໄດ້ມີສ່ວນໄດ້ສ່ວນເສຍໃດຂອງເຈົ້າເນາະ ກໍຄື ຄັນເວົ້າງ່າຍໆ ກໍຄືບໍ່ໄດ້ມີ ຄັນເວົ້າຈັ່ງໃດ ຄືຕົວຢ່າງວ່າເຮົາລົງທຶນຫັ້ນນະ ບໍ່ໄດ້ເນາະ ແບບ ກໍຄືເຂົາບໍ່ໄດ້ມີຜົນກະທົບອີ່ຫຍັງຊີ້ນະ ຄືວິນ ວິນ 95 ຖ້າເສຍ ເສຍ 100 ແລ້ວຄືສະເໝີນະ ກໍຍັງເສຍ 5% ໃຫ້ເຂົາ ແບບຄ້າຍໆ ຄືເສຍຄ່າແຟຣນໄຊສ໌ເຂົ້າໄປຫາເງິນຫັ້ນນະ ກໍປະມານນັ້ນເນາະ. ເພາະວ່າຂ້ອຍມາຕີສະເລ່ຍເບິ່ງແລ້ວ ແລ້ວບວກກັບຄົນໝູນວຽນຢູ່ໃນຕະຫຼາດນະ ຂະໜາດວ່າສະເໝີກັນຫັ້ນນະພວກເຈົ້າເນາະ ຕະຫຼາດກໍຍັງຫັກ 5% ເນາະ ຕະຫຼາດກໍຍັງຫັກ 5% ຕໍ່ຄັ້ງໜຶ່ງນະ ບໍ່ເຊື່ອໄປຄິດໄລ່ ໄປຕີສະເລ່ຍເບິ່ງກະ ຂ້ອຍທົດລອງດ້ວຍໂຕນີ້ມານະ ປີໜຶ່ງເນາະ ກ່ອນທີ່ຂ້ອຍຈະກ້າອອກມາເວົ້າແບບນີ້ ຖ້າວ່າສະເໝີນະ ຄືຕົວຢ່າງວ່າ ຂ້ອຍກໍລົງທຶນ 1000 ເຈົ້າກໍລົງທຶນ 1000 ຊີ້ນະ ແນ່ນອນເນາະ ມັນຕ້ອງສະເໝີກັນຊີ້ນະ ແຕ່ວ່າຕະຫຼາດນະ ຫັກ 5% ເນາະ ຫັກ 5% ຂ້ອຍວິນນະ ຂ້ອຍອາດຈະວິນ 95 ແຕ່ 5% ນັ້ນເຂົ້າເວັບ ກໍຄືເສຍຄ່າທຳນຽມໄປແລ້ວ ແລ້ວຄືເຈົ້ານະ ເຈົ້າເສຍ 100 ເຈົ້າກໍເສຍໄປແລ້ວ ແບບນີ້ໄດ໋ເນາະ. ສະນັ້ນເນາະ ເວັບນະມີແຕ່ໄດ້ກັບໄດ້ ຂະໜາດສະເໝີກັນນະ ກໍຍັງແບບ ເວັບກໍຍັງມີລາຍຮັບຊີ້ນະເນາະ. ສະນັ້ນເນາະ ກໍຢາກຈະໃຫ້ແບບຄຸມຕົວເອງນີ້ໃຫ້ດີເນາະ ເພາະຫຍັງເນາະ ຕະຫຼາດນະ ມັນຫາເງິນງ່າຍກໍແມ່ນ ແຕ່ວ່າຄູ່ແຂ່ງເຮົາກໍຫຼາຍເນາະ ມັນຈະໂນ້ມນ້າວ ໂນ້ມນ້າວ ໂນ້ມນ້າວ ແລ້ວເຮັດໃຫ້ເຮົານີ້ຕົກເປັນທາດຂອງຕະຫຼາດເນາະ. ແລ້ວໃນສ່ວນທີສອງເນາະ ສຳລັບໃນການສຶກສາເນາະ ຫຼືວ່າສຳລັບເວລາທີ່ລົງທຶນເນາະ ເມື່ອເຈົ້າເຂົ້າໃຈໃນສ່ວນຂອງຕະຫຼາດຮຽບຮ້ອຍແລ້ວເນາະ ໃນສ່ວນໃດທີ່ເຈົ້າເຫັນວ່າຄວາມສ່ຽງຕ່ຳທີ່ສຸດເນາະ ແລ້ວບວກກັບຢາກໄດ້ກຳໄລຕາມເປົ້ານະ ເຈົ້າບໍລິຫານເງິນໃສ່ໃນສ່ວນນັ້ນໂລດເນາະ. ຄືຕົວຢ່າງວ່າໃນຈຸດ A ເນາະ ໃນສ່ວນຂອງລາຄາປະມານ 4000 5000 ເນາະ ເຈົ້າເຫັນວ່າໃນສ່ວນນີ້ນະ ທຳການຊື້ຫຼາຍຂະໜາດເນາະ ເຈົ້າໝາຍໄວ້ໂລດ ເຈົ້າຢາກໄດ້ໂປຣຟິດ 100 ເຈົ້າເທ ເວລາເທຂາຍລົງມາຫັ້ນ ເຈົ້າມາອອກອອເດີຢູ່ໃນສ່ວນນັ້ນໂລດ. ເຈົ້າມາລໍຊື້ຕາມຈຸດທີ່ວ່າເຂົາຊື້ສ່ວນຫຼາຍນັ້ນໂລດເນາະ. ຖ້າທຽບໃສ່ໃນກຣາຟກໍຄືປິດໂຕຫຼາຍໆນັ້ນເນາະ. ລໍຊື້ຢູ່ໃນຕອນນັ້ນ ລາຄາແມ່ນດັນຂຶ້ນແນ່ນອນ. ແລ້ວເວລາເຮົາລົງທຶນນຳລາຄາເນີ້ຍ ກິນງາມໆເນາະ ແຕ່ວ່າຕ້ອງໄດ້ລໍໜ້ອຍໜຶ່ງເທົ່ານັ້ນເອງເນາະ. ຄຸມຕົວເອງໄດ້ ລໍຈັງຫວະໄດ້ ກຳໄລເນີ້ຍງາມໆເນາະ. ອັນນີ້ຄືຢາກຈະແຊໃຫ້ແບບສັ້ນໆເລີຍ.